ຄົນສາລະວັນຂອງເຮົາຕ້ອງອົດທົນ ຕ້ອງຜ່ານຜ່າອຸປະສັກຂໍ້ຫຍຸ້ງຍາກນານາປະການ ບໍ່ໃຫ້ເຖິງທາງຕັນຢ່າງແນ່ນອນ. ພວກເຮົາພ້ອມຂ້າງ ອ້ອມຂ້າງ ສາມັກຄີອ້ອມຂ້າງ ພາຍໃຕ້ການນຳພາຂອງການນຳຂອງພວກເຮົາ. ການນຳຂອງພວກເຮົາຈະສ້າງທຸກເງື່ອນໄຂ ເພື່ອພ້ອມກັບບັນດາທ່ານທັງໝົດ ນຳເອົາແຂວງສາລະວັນຂອງພວກເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ ກ້າວຂຶ້ນສູ່ອະນາຄົດອັນສົດໃສ. ສ່ວນຈຸດອ່ອນ ຂໍ້ຂາດຕົກບົກຜ່ອງ ປາກົດການຫຍໍ້ທໍ້ ເປັນຂອງທຳມະດາ ຕ້ອງຂ້າມມັນໃຫ້ໄດ້. ນະໂອກາດສຸດທ້າຍນີ້ ຂໍວິງວອນເອົາສິ່ງສັກສິດພິດສະດານທີ່ມີຢູ່ໃນສາກົນໂລກນີ້ ຈົ່ງມາດົນບັນດານປະທານພອນ ເຮັດໃຫ້ຊີວິດການເປັນຢູ່ຂອງພວກເຮົາທັງໝົດຢູ່ເຢັນເປັນສຸກ ມີຄວາມຮັ່ງມີຜາສຸກ ບໍ່ທຸກບໍ່ຈົນ ກ້າວຂຶ້ນ ກ້າວຂຶ້ນ. ຂໍຂອບໃຈ. ອາໂລ ບໍ່ທັນອາໂລ. ຖືວ່າເວລານາທີມາຕອນນີ້ເນາະ 00 ໂມງພໍດີ ຖືວ່າເປັນປີໃໝ່ 2018 ປະທານໄດ້ເພີ່ມອີກອາຍຸ 1 ປີ. ຂໍໃຫ້ປະທານສຸຂະພາບຈົ່ງໂຊກດີມີໄຊ ມີສຸຂະພາບເຂັ້ມແຂງ ຮັ່ງມີຜາສຸກ ລາບລື່ນໃນໜ້າທີ່ການງານ ແລະ ການງານຂອງປະທານທຸກຄົນ. ສາລະວັນຈົ່ງຈະເລີນຮຸ່ງເຮືອງຕະຫຼອດໄປ ກ້າວໄປ ກ້າວໄປ ສາລະວັນກ້າວໄປ. ຂໍເຊີນປະທານມ່ວນຊື່ນຕາມອັດທະຍາໄສ. ວັນນີ້ ວັນນີ້ປີໃໝ່ ເຮົາວ່າ